ກໍເປັນນັກຮ້ອງຮັບເຊີນ ບັດນີ້ຈະໃຫ້ບັນດາທ່ານແຂກທີ່ມີກຽດທັງຫຼາຍພົບກັບແບັກແຈັກເນາະ ມາໃນເພງສອງສຽງເພງ. ຫຼັງຈາກນັ້ນພິທີກອນຈະໄດ້ປະກາດນະ ຜົນຄະແນນຂອງໜ່ວຍສິລະປະວັນນະຄະດີ ສຳລັບຄ່ຳຄືນຜ່ານມາ. ຮຽນເຊີນບັນດາທ່ານແຂກທີ່ມີກຽດທັງຫຼາຍ ໄປພົບກັບແບັກແຈັກເນາະ ໃນເພງທີ່ມີຊື່ວ່າ ຫຼັບຕາອ້າຍຍັງເຫັນເງົາ ແລະ ເພງທີສອງມີຊື່ວ່າ ຄົນຫຼໍ່ສາວບໍ່ຂໍເບີ. ຈະເປັນແນວໃດ ພົບກັບແບັກແຈັກໄດ້ເລີຍພີ່ນ້ອງ. ຂໍສຽງຄົນບໍ່ຫຼໍ່ ຂໍສຽງຄົນບໍ່ຫຼໍ່. ບໍ່ຫຼໍ່ກໍຊອບເບິ່ງ. ອ້າຍຄົນບໍ່ຫຼໍ່ ສາວເລີຍບໍ່ຂໍເບີໂທ ເປັນໄຫ້ພາລົງ ເບີຂອງກໍບໍ່ມີໃຜຂໍ ກະແມ່ນລະນ້ອງ ເຂົາຄົນງາມທັງລວຍທັງຫຼໍ່ ສາວພາກັນຮ້ອງ ຖ່າຍຮູບໂຊຈໍ ພ້ອມຂໍເບີໂທ ເຂົາແຈກນາມບັດ ອ້າຍພັດຂຽນເບີໃສ່ຂຽດນ້ອຍ ຜູ້ສາວເລີຍຖອຍ ວ່າໃສ່ຂ້ອຍເປັນຄົນໂລໂລ ເວົ້າຖືກແລ້ວລະ ອ້າຍນັ້ນນາບໍ່ເທ່ບໍ່ໂກງ ແຕ່ບໍ່ເຄີຍລືມຕົນ ບໍ່ໂກເກ ບໍ່ເກຊ່າງມັນ ເຈົ້າຄົງບໍ່ຮູ້ ມັກເພັດຂີ້ໜູ ນັ້ນແກ່ນນາຍ ຟັງເພັດເມັດໃຫຍ່ ເກັບຊ້ອນໄວ້ໃນຖົງເບິ່ງຕາ ຢູ່ຮ້ານກະວ່າ ຮູບຮ່າງໜ້າຕາບໍ່ສຳຄັນ ຄົນເຮົາຖ້າຈະຮັກກັນ ສຳຄັນມັນແມ່ນຢູ່ທີ່ໃຈ ອ້າຍຄົນບໍ່ຫຼໍ່ ສາວບໍ່ຂໍເບີໂທນຳ ໄປຕາມຕົວດຳ ສາວບໍ່ລົມນຳ ກະເປົາບໍ່ໃຫຍ່ ຫຼໍ່ຊອບກະເທີນ ໃຜກໍເມີນບໍ່ຢາກຢູ່ໃກ້ ແຕ່ຮັກຈິງຈະບອກໃຫ້ ໃຜໄດ້ໄປເໝືອນໄດ້ແທ່ງຄຳ. ຂໍໃຈຫຼາຍໜ້ອຍທີ່ຕາມກ່ອນເດີ. ກາບສະບາຍດີທາງຄະນະກຳມະການ ແລະກະປະທານ ເປັນກຽດຫຼາຍໆເດີ ທີ່ໄດ້ມາຮ່ວມງານ. ເຈົ້າຄົງບໍ່ຮູ້ ມັກເພັດຂີ້ໜູ ນັ້ນແກ່ນນາຍ ຟັງເພັດເມັດໃຫຍ່ ເກັບຊ້ອນໄວ້ໃນຖົງເປັນຕັນ ຢູ່ຮ້ານກະວ່າ ຮູບຮ່າງໜ້າຕາບໍ່ສຳຄັນ ຄົນເຮົາຖ້າຈະຮັກກັນ ສຳຄັນມັນແມ່ນຢູ່ທີ່ໃຈ ອ້າຍຄົນບໍ່ຫຼໍ່ ສາວບໍ່ຂໍເບີໂທນຳ ໄປຕາມຕົວດຳ ສາວບໍ່ລົມນຳ ກະເປົາບໍ່ໃຫຍ່ ຫຼໍ່ຊອບກະເທີນ ໃຜກໍເມີນບໍ່ຢາກຢູ່ໃກ້ ແຕ່ຮັກຈິງຈະບອກໃຫ້ ໃຜໄດ້ໄປເໝືອນໄດ້ແທ່ງຄຳ. ມື້ນີ້ກໍຢາກຂອບຄຸນ ຄົນຟັງເພງເນາະ ມາຟັງຜົນໂຫວດ ຜົນລວມຄະແນນນັກຮ້ອງສຽງດີປະຈຳປີ 2019 ແຫ່ງເມືອງກາສີ ກໍມາລຸ້ນມາເຊຍນຳກັນວ່າຈະເປັນໃຜ ໜ້າຕາຈະເປັນແນວໃດເນາະ. ເຈົ້າຄືສຳພາດເບິ່ງ ໄດ້ຍິນອັນນະຄຳໜຶ່ງວ່າ ໝາກເຜັດຂີ້ໜູເນາະ. ມາຜິດຂີ້ໜູອັນນີ້ແຫຼະນີ້. ມີຄວາມຮູ້ສຶກເປັນແນວໃດເນາະ ທາງຄະນະທີມງານຕະຫຼາດທີ່ໄດ້ມາຈັດງານຢູ່ທາງເມືອງກາສີຂອງພວກເຮົາ? ກໍຮູ້ສຶກອົບອຸ່ນຫຼາຍ ຮູ້ສຶກໃຫ້ທາງພີ່ນ້ອງທາງເມືອງກາສີໃຫ້ການຕ້ອນຮັບເປັນຢ່າງດີ ກໍຂອບຄຸນຂອບໃຈຫຼາຍໆເນາະ ຖືວ່າມາຊົມ ໃຫ້ການມາຊົມມາເຊຍງານປະກວດ ມາໃຫ້ກຳລັງຈິດກຳລັງໃຈນັກຮ້ອງ ນັກສິລະປິນ ແລ້ວກໍມາໃຫ້ກຳລັງຈິດກຳລັງໃຈລູກນັກບ້ານຫຼານໃນສວນ ທີ່ວ່າມາປະກວດນັກຮ້ອງຄ່ຳຄືນຂອງມື້ນີ້. ກໍຈະມີເປັນພາບແລ້ວ ພີ່ນ້ອງ ຄ່ຳຄືນຂອງມື້ອື່ນກໍຍັງມີເປັນງານປະກວດນາງສາວງາມລະດັບເຜົ່າ ກໍມາຊົມເຊຍນຳກັນເນາະ. ຖືວ່າຂອບຄຸນຂອບໃຈຫຼາຍໆ ສຳລັບການຕ້ອນຮັບຈາກທາງເມືອງ ແລະກະທາງອຳນາດການປົກຄອງເມືອງ ແລະກະພີ່ພໍ່ແມ່ປະຊາຊົນເບິດສູ່ຜູ້ສູ່ຄົນ ທີ່ວ່າໃຫ້ກຽດເຂົ້າມາຮ່ວມໃນງານປະກວດນາງສາວ ກັບທີມງານມາຈາກນະຄອນຫຼວງວຽງຈັນເນາະ. ນາງສາວງາມເມືອໝົດແລ້ວບໍ່ເນາະ? ຍັງຢູ່ບໍ່? ຍັງຢູ່ເນາະ ຍັງເຫັນຢູ່. ຄັນຍັງຈະປ່ຽນບັນຍາກາດເດີບາດນີ້. ຈັກໜ້ອຍໃຫ້ລຳວົງນຳກັນວ່າຊັ້ນ ຈັບຈອງກັບທາງທ່ານເຈົ້າເມືອງເພິ່ນເດີ.